ບໍລິສັດ ໂອໂຕ້ເອເຊຍ ໄດ້ຈັດພິທີນຳສະເໜີລົດຍົນໄຟຟ້າຮຸ່ນໃໝ່ All New Ora 5 SUV EV ຢ່າງເປັນທາງການ ທີ່ໂຊຣູມ GWM ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ສົມປະສົງ ພະສິນສັກສິດ ຜູ້ຈັດການທົ່ວໄປບໍລິສັດ ໂອໂຕ້ເອເຊຍ ພ້ອມດ້ວຍບັນດາຄູ່ຮ່ວມທຸລະກິດ, ລູກຄ້າ ແລະ ແຂກຖືກເຊີນເຂົ້າຮ່ວມ. ຢ່າງເຮ້າໃຈ ພ້ອມດ້ວຍຄົນທີ່ເປັນເທຣນຍຸກໃໝ່. ທ່ານນາງ ສົມປະສົງ ພະສິນສັກສິດ ໄດ້ໃຫ້ຮູ້ວ່າ ໃນຍຸກທີ່ຍານຍົນໄຟຟ້າກຳລັງເປັນທາງເລືອກໃໝ່ຂອງໂລກ, All New Ora 5 SUV EV ຖືກອອກແບບມາເພື່ອສ້າງມາດຕະຖານໃໝ່ໃຫ້ແກ່ຕະຫຼາດລົດໄຟຟ້າໃນລາວ, ໂດຍສະເພາະຜູ້ທີ່ມັກຄວາມເປັນເອກະລັກ. ຕົວລົດໄດ້ຮັບການອອກແບບພາຍນອກແບບ ມິນິມໍດີໄຊ ທີ່ໄດ້ແຮງບັນດານໃຈຈາກທຳມະຊາດ, ປະສານຄວາມເປັນຄລາສສິກສະໄຕເຂົ້າກັບໂມເດີນດີໄຊຢ່າງລົງຕົວ, ເພີ່ມຄວາມສະປອດ ແລະ ຫຼູຫຼາທີ່ອະມະຕະ. ນອກຈາກນີ້, ຫ້ອງໂດຍສານພາຍໃນຍັງກວ້າງຂວາງ, ຕົບແຕ່ງດ້ວຍວັດສະດຸເກຣດພຣີມຽມ, ໂດຍມີໃຫ້ເລືອກສອງໂທນສີຄື ສີດຳຄລາສສິກ ແລະ ສີຄຣີມ. ພ້ອມສີພາຍນອກໃຫ້ເລືອກຫຼາຍເຖິງເກົ້າສີ ເພື່ອສະທ້ອນເຖິງຕົວຕົນຂອງຜູ້ຂັບຂີ່ຢ່າງໂດດເດັ່ນ, ສະມັດຖະພາບເໜືອຊັ້ນ, ຕອບໂຈດການປະຢັດ ແລະ ສິ່ງແວດລ້ອມ ທີ່ມາພ້ອມກັບການຂັບເຄື່ອນທີ່ຊົງພະລັງ ແລະ ທັນສະໄໝ, ກຳລັງສູງສຸດເຖິງ 150 ກິໂລວັດ, ແຮງບິດສູງ 260 ນິວຕັນເມັດ, ແບັດເຕີຣີລິທຽມໄອອອນຟອສເຟດຂະໜາດ 58.3 ກິໂລວັດຕໍ່ຊົ່ວໂມງ, ໄລຍະທາງຂັບຂີ່ແລ່ນໄດ້ໄກເຖິງ 520 ກິໂລແມັດຕໍ່ການສາກໜຶ່ງຄັ້ງ ຕາມມາດຕະຖານ NEDC. ການຂັບຂີ່ທີ່ນຸ້ມນວນ, ຕອບສະໜອງໄວ, ເໝາະສົມທັງການໃຊ້ງານໃນເມືອງ ແລະ ການເດີນທາງໄກ. ສຳລັບການນຳເຂົ້າມາຈຳໜ່າຍໃນຄັ້ງນີ້ ຍັງເປັນການຕອບສະໜອງຕາມທິດຊີ້ນຳຂອງລັດຖະບານລາວ ໃນການສົ່ງເສີມການໃຊ້ພະລັງງານສະອາດ, ເຊິ່ງ All New Ora 5 SUV EV ຈະເປັນທາງເລືອກທີ່ຊ່ວຍປະຢັດຄ່າໃຊ້ຈ່າຍ ແລະ ເປັນມິດຄູ່ກັບສິ່ງແວດລ້ອມຢ່າງແທ້ຈິງ ໃນລາຄາທີ່ຈັບຕ້ອງໄດ້. ເປີດຕົວດ້ວຍລາຄາທີ່ຄຸ້ມຄ່າ ເລີ່ມຕົ້ນພຽງ 19,990 ໂດລາສະຫະລັດ. ສຳລັບຜູ້ທີ່ຈອງລົດໃນໄລຍະເປີດໂຕນີ້ ຈະໄດ້ຮັບສິດທິພິເສດ ແລະ ຂອງແຖມຢ່າງຫຼວງຫຼາຍ. ຜູ້ທີ່ສົນໃຈສາມາດເຂົ້າຊົມ, ທົດລອງຂັບ ຫຼື ສອບຖາມຂໍ້ມູນເພີ່ມເຕີມໄດ້ທີ່ພະແນກການຂາຍຂອງ GWM ລາວ ນັບແຕ່ມື້ເປີດໂຕເປັນຕົ້ນໄປ.